ໂອເຄ ສະບາຍດີເພື່ອນໆໝົດຄົນທີ່ວ່າເຂົ້າມາຮັບຊົມຄລິບນີ້ເນາະ. ໃນຄລິບນີ້ກໍຢູ່ກັບ SKY ຫຼືວ່າ skydenmedia.com ເນາະ. ເຊິ່ງໃນຄລິບນີ້ຂ້ອຍກໍຈະມາອັບເດດໃນສ່ວນຂອງວິທີການຜູກເລກບັນຊີທະນາຄານລາວໃສ່ເນາະ. ເຊິ່ງຜ່ານມາອາດຈະມີຫຼາຍຄົນທີ່ວ່າຜູກເລກກະເປົາຄຣິບໂຕເນາະ ຫຼືວ່າ USDT ໃສ່ແລ້ວ ທີນີ້ມັນອັບເດດໃໝ່ ມັນລົບລ້າງໝົດເນາະ ສຳລັບເລກກະເປົາທີ່ວ່າບາງຄົນອາດຈະເອົາຂອງແມ່ທີມ ຫຼືວ່າເອົາຂອງອ້າຍເອື້ອຍນ້ອງ ຫຼືວ່າໝູ່ຄູ່ຜູກໃສ່ເນາະ. ແລ້ວທີນີ້ລະບົບມັນກວດສອບວ່າເລກກະເປົາຫັ້ນມັນຊ້ຳກັນຫຼາຍ ID ເນາະ ມັນກໍເລີຍລົບລ້າງເນາະ. ແລ້ວຫຼັງຈາກທີ່ວ່າມັນລົບລ້າງແລ້ວເນາະ ເຮົາຈະມີວິທີແກ້ໄຂ ຫຼືວ່າຖອນເງິນຈັ່ງໃດເນາະ ເພາະວ່າມັນບໍ່ສາມາດຜູກຊ້ຳກັນໄດ້ເດ້ເນາະ. ດຽວນີ້ມັນຕັ້ງກົດຂຶ້ນມາໃໝ່ ກໍຄືໜຶ່ງເລກກະເປົາສາມາດຜູກໄດ້ໜຶ່ງ ID ເນາະ ໜຶ່ງເລກກະເປົາ ຫຼືວ່າໜຶ່ງເລກບັນຊີສາມາດຜູກໄດ້ໜຶ່ງ ID ຂອງ skydenmedia.com ເນາະ. ຫຼັງຈາກທີ່ວ່າມັນອັບເດດປັບປ່ຽນແບບຊັ້ນເນາະ ເຮົາຈະມີວິທີແກ້ໄຂ ນັ້ນກໍຄືໃຜທີ່ວ່າມີເລກກະເປົາ USDT ເນາະ ກໍສາມາດເອົາເລກກະເປົາ USDT ຫັ້ນນະ ຂອງຕົວເອງຫັ້ນນະ ໄປຜູກໃສ່ໄດ້ເລີຍເນາະ. ແຕ່ສຳລັບໃຜທີ່ວ່າບໍ່ມີເລກກະເປົາ USDT ເນາະ ຫຼືວ່າບໍ່ເຄີຍໃຊ້ USDT ມາກ່ອນ ກໍສາມາດໃຊ້ເລກບັນຊີຂອງເຮົານີ້ເນາະ ໄປຜູກໃສ່ໄດ້ເລີຍ ບໍ່ວ່າຈະເປັນທະນາຄານໃດກໍຕາມເນາະ. ແຕ່ສຳລັບໃຜທີ່ວ່າເຄີຍຜູກແລ້ວເນາະ ຫຼືວ່າເຄີຍຕັ້ງຊື່ແລ້ວເນາະ ເຮົາຕ້ອງໄປລົບຊື່ຫັ້ນອອກກ່ອນ ໄປລົບຊື່ອອກກ່ອນ. ຖ້າວ່າເຮົາຈະປ່ຽນໃສ່ບັນຊີທະນາຄານຂອງເຮົາ ເຮົາຕ້ອງໄປລົບຊື່ອອກກ່ອນ ໃຫ້ຊື່ນັ້ນມັນຕົງກັບຊື່ບັນຊີຂອງເຮົາ. ແລ້ວສຳລັບໃຜທີ່ວ່າມີຊື່ຄ້າງຢູ່ໃນລະບົບເນາະ ເພາະວ່າຜ່ານມາເຄີຍຕັ້ງໄວ້ແລ້ວເນາະ ແຕ່ວ່າທີນີ້ຢາກປ່ຽນໄປໃສ່ກະເປົາ ແຕ່ທີນີ້ຢາກປ່ຽນໄປໃສ່ບັນຊີເງິນກີບເນາະ ແຕ່ວ່າຊື່ຫັ້ນມັນຍັງຄ້າງຍັງຄືເກົ່າເນາະ ເຮົາກໍຕ້ອງໄປແຈ້ງຊື່ລົບນຳແອດມິນເນາະ. ສຳລັບລິງຕິດຕໍ່ແອດມິນ ຂ້ອຍຈະແປະໄວ້ໃນໃຕ້ຄລິບນີ້ເນາະ ຫຼືວ່າໃຜທີ່ວ່າບໍ່ຮູ້ຈະລົບ ຫຼືວ່າບໍ່ຮູ້ຈະຕິດຕໍ່ແອດມິນຈັ່ງໃດ ກໍແຊັດມາຫາຂ້ອຍໄດ້ເນາະ ດຽວຂ້ອຍຈະຊ່ວຍແຈ້ງໃຫ້ເຂົາເຈົ້າລົບໃຫ້ເນາະ. ຫຼັງຈາກນັ້ນເຮົາຈຶ່ງໄປຜູກບັນຊີໃສ່. ໂອເຄ ດຽວຂ້ອຍຈະໄປຜູກບັນຊີໃສ່ໃຫ້ທຸກຄົນໄດ້ເບິ່ງກັນເລີຍ ແລ້ວກໍໃຫ້ທຸກຄົນສາມາດໄປເຮັດຕາມໄດ້ເລີຍ. ໂອເຄ ກ່ອນທີ່ວ່າທຸກຄົນຈະຜູກບັນຊີ ທຸກຄົນກໍຕ້ອງເຂົ້າມາເບິ່ງນີ້ເນາະ ໜ້າຂອງຂ້ອຍ. ຫຼັງຈາກນັ້ນທຸກຄົນເບິ່ງຂໍ້ມູນສ່ວນຕົວ ແລ້ວທຸກຄົນເບິ່ງຂໍ້ມູນລະອຽດນີ້ກ່ອນເນາະ. ສຳລັບໃຜທີ່ວ່າຈະຖອນເປັນ USDT ຄືເກົ່າເນາະ ຊື່ນີ້ບໍ່ຈຳເປັນຕ້ອງປ່ຽນກໍໄດ້ເນາະ ໃສ່ຈັ່ງໃດກໍໄດ້ ໃສ່ເປັນຊື່ຫຼິ້ນ ໃສ່ຫຍັງກໍໄດ້ ສຳລັບຊື່ເນາະ. ແຕ່ຖ້າວ່າທຸກຄົນຈະໃສ່ເປັນບັນຊີເງິນກີບເນາະ ທຸກຄົນກໍຕ້ອງໄດ້ປ່ຽນນັ້ນແຫຼະເນາະ ປ່ຽນໃຫ້ຊື່ມັນຕົງຕາມບັນຊີທະນາຄານຂອງເຮົາເນາະ. ຫຼັງຈາກນັ້ນຖ້າວ່າຊື່ເຮົາບໍ່ຕົງກໍແຊັດມາຫາຂ້ອຍເນາະ ຫຼືວ່າຈະແຊັດຫາແອດມິນປ່ຽນໃຫ້ກໍໄດ້ ວ່າຕ້ອງການປ່ຽນຊື່ ແລ້ວກໍແຈ້ງຊື່ມັນໄປວ່າຕ້ອງການປ່ຽນຈັ່ງໃດເນາະ. ຄືຂອງຂ້ອຍເນາະ ຫຼັງຈາກທີ່ວ່າຊື່ມັນຕົງກັບຊື່ບັນຊີທະນາຄານແລ້ວເນາະ ຫຼັງຈາກນັ້ນຂ້ອຍຈະກົດຍ້ອນອອກໄປ. ຫຼັງຈາກນັ້ນເຮົາເບິ່ງທະນາຄານນີ້ເນາະ ຫຼັງຈາກນັ້ນໃຫ້ທຸກຄົນໃສ່ຊື່ທະນາຄານ ແມ່ນມັນຈະໃຫ້ເລືອກເນາະ. ຖ້າວ່າທຸກຄົນຈະຜູກເປັນ USDT ກໍເລື່ອນຂຶ້ນເນາະ ແລ້ວກໍກົດຢືນຢັນ. ແຕ່ຖ້າວ່າທຸກຄົນຈະຜູກເປັນແບັງເນາະ ທຸກຄົນຈະຜູກເປັນແບັງ ມັນຄ່ອຍກົດຢືນຢັນ. ແບັງກໍຄືກົດຖອນຜ່ານບັນຊີທະນາຄານລາວແຫຼະ. ຫຼັງຈາກນັ້ນໃຫ້ທຸກຄົນໃສ່ເລກບັນຊີເນາະ ເລກບັນຊີນີ້ຂ້ອຍຈະໄປຄັດລອກເອົາຢູ່ໃນບັນຊີກໍໄດ້ເນາະ ທະນາຄານໃດກໍໄດ້ທຸກຄົນເນາະ. ແຕ່ວ່າເວລາຈະຜູກກໍໃຫ້ມັນຖືກຕ້ອງດີໆເນາະ ແລ້ວຈຶ່ງເອົາມາວາງໃສ່ ຫຼືວ່າຈະພິມເອົາຕາມປຶ້ມບັນຊີກໍໄດ້ເນາະ ໃຜບໍ່ຮູ້ເນາະ. ຫຼັງຈາກນັ້ນໃຫ້ທຸກຄົນເອົາ QR code ເນາະ QR code ຂອງເລກບັນຊີຕົວເອງຫັ້ນແຫຼະມາໃສ່. ຫຼັງຈາກທີ່ວ່າທຸກຄົນປະກອບແລ້ວໝົດແລ້ວເນາະ ກໍໃຫ້ທຸກຄົນກວດເບິ່ງດີໆວ່າເລກບັນຊີຖືກແລ້ວບໍ່ ຊື່ບັນຊີຖືກແລ້ວບໍ່ QR ນີ້ຖືກແລ້ວບໍ່ເນາະ ໃຫ້ທຸກຄົນກົດເພີ່ມມັນເຂົ້າໄປ ແລ້ວມັນຈະຂຶ້ນເລກບັນຊີຂອງເຮົາມາແບບຊີ້ເນາະ ເຮົາກໍສາມາດຖອນໄດ້ເລີຍເນາະ. ແຕ່ສຳລັບໃຜທີ່ວ່າຢາກເພີ່ມ USDT ເຂົ້າ ກໍສາມາດເພີ່ມເຂົ້າໄດ້ເນາະທຸກຄົນເນາະ. ສາມາດເພີ່ມເຂົ້າໄດ້ ມັນຈະປ່ຽນໄດ້ເນາະທຸກຄົນເນາະ. ໂອເຄເນາະ ກໍຈະມີປະມານນີ້ເນາະ. ສຳລັບໃຜທີ່ວ່າບໍ່ຮູ້ເຮັດກໍສາມາດເຮັດຕາມໄດ້ເລີຍເນາະ. ສຳລັບ SKY ມັນສາມາດຖອນໄດ້ທັງ USDT ແລ້ວກະທະນາຄານລາວຂອງເຮົາເນາະ. ແຕ່ສຳລັບຖອນເຂົ້າທະນາຄານລາວເນາະ ຫຼືວ່າບັນຊີເງິນກີບ ມັນຈະເສຍ 15%. ຖ້າວ່າຖອນຜ່ານ USDT ແມ່ນຈະບໍ່ໄດ້ເສຍເປີເຊັນເນາະທຸກຄົນເນາະ. ສະນັ້ນແນະນຳໃຜທີ່ວ່າມີກະເປົາ USDT ເນາະ ກະແນະນຳໃຫ້ຖອນເປັນ USDT ເນາະ. ແຕ່ສຳລັບ USDT ຫັ້ນນະ ກະເປົາໃດແມ່ນຂ້ອຍແນະນຳເປັນກະເປົາ Binance ເນາະ ເພາະວ່າມັນຈະບໍ່ເສຍຄ່າທຳນຽມອີ່ຫຍັງຫັ້ນນະ. ເວລາທີ່ຖອນອອກໄປ ເຮົາກໍສາມາດແລກເປັນເງິນກີບໄດ້ເລີຍເນາະ. ແຕ່ຖ້າວ່າໃຜທີ່ວ່າມີກະເປົາ Trust Wallet ບໍ່ອີ່ຫຍັງ TronLink Pro ບໍ່ອີ່ຫຍັງຕ່າງໆ ກະຂ້ອຍຈະບໍ່ແນະນຳ ແນະນຳໃຫ້ຖອນເປັນເງິນກີບຈະໂອເຄກວ່າ ງ່າຍກວ່າອີກເນາະ. ເພາະວ່າເຂົ້າໄປໃນກະເປົາພວກ Trust Wallet ອີ່ຫຍັງຕ່າງໆ ມັນຕ້ອງເສຍຄ່າທຳນຽມເພື່ອແລກເປັນເງິນກີບອີກຫັ້ນນະ. ໂອເຄເນາະ ສຳລັບຄລິບນີ້ກໍຈະຂໍຝາກໄວ້ສ່ຳນີ້ເນາະ. ສຳລັບໃຜທີ່ວ່າບໍ່ເຂົ້າໃຈຈຸດໃດກໍສາມາດທັກມາຖາມຂ້ອຍໄດ້ເນາະ. ໂອເຄ ຂໍຂອບໃຈ.